ຊີ້ນບໍ່? ລູກຊີ້ນບໍ່? ລູກຊີ້ນບໍ່ບ່າວ? ກໍລູກຊີ້ນແຫຼະອັນນີ້. ເຈົ້າເພິ່ນເອີ້ນຫຍັງບ້ານເຈົ້າ? ໝົດບ້ານໝົດເມືອງເຂົາກໍເອີ້ນວ່າລູກຊີ້ນ. ເຈົ້າບໍ່ຮູ້ຊະບໍ່ ຈັ່ງຖາມວ່າລູກຊີ້ນບໍ່ ລູກຊີ້ນບໍ່? ມັນບໍ່ແມ່ນ. ອັນນີ້ຄືຂ້ອຍຈ່າວໃຫ້ລູກຄ້າວ່າລູກຊີ້ນ ເອົາລູກຊີ້ນບໍ່? ບໍ່ໄດ້ຖາມວ່າລູກຊີ້ນບໍ່? ໂອ້ຍ ເຈົ້າກໍໄດ້ເນາະ. ໂອ້ ແນວນັ້ນບໍ? ເອີ ນັ້ນແຫຼະ. ລູກຊີ້ນເຈົ້າຂາຍໄມ້ເທົ່າໃດ? ໄມ້ລະສາມລູກ. ບໍ່ແມ່ນ ຂ້ອຍຖາມວ່າລູກຊີ້ນເຈົ້າຂາຍແບບໃດ? ເອົາ ກະລຸກແດ່ນັ່ງແດ່ ຄັນວ່າບໍ່ເມື່ອຍກະຢືນຂາຍ ຄັນເມື່ອຍກະນັ່ງຂາຍຈັ່ງຊີ້ແຫຼະ. ລູກຊີ້ນເຈົ້າຂາຍແນວໃດ? ກະຂາຍເປັນລູກເປັນລູກແນວນີ້ແຫຼະ. ບັກອັນນີ້ຂາຍບໍ່ເນາະ? ແລ້ວມຶງຂາຍຫຼາຍເທົ່າໃດ? ກະອີງຕາມ ບາງມື້ຄົນຊື້ຫຼາຍກະໄດ້ຂາຍຫຼາຍ ບາງມື້ຄົນບໍ່ຊື້ກະບໍ່ໄດ້ຂາຍເລີຍ. ແລ້ວຕົກລົງມຶງຊິຂາຍບໍ່ລູກຊີ້ນມຶງ? ເອີ ຂາຍຫັ້ນແຫຼະ ຊິເອົາບໍ່ລະ? ກູບໍ່ເອົາ ກູຊິຊື້. ເອີ ຊິຊື້ ຊິຊື້ຈັກໄມ້? ໄມ້ກູບໍ່ຊື້ ກູຊິຊື້ລູກຊີ້ນ. ເອີ ເອົາໝົດນີ້ເລີຍນີ້ ເອົາເນາະ ເອົາໝົດນີ້ເລີຍ ເອົາ 25,000. ເອີ ເອົາ ເອົາໝົດນີ້ເລີຍ ເອົາ ບໍ່ຕ້ອງທອນ. ເອົ້າ ທອນແນວໃດ 20,000 ນີ້ບໍ່ທັນໄດ້ພໍນີ້ໃດ. ຢ່າ ກູເອົາ. ບໍ່ທັນພໍໄດ້ເປົ່າ ບໍ່ທັນພໍ. ໂອ້ຍເນາະ.